ເຫັນແຕ່ລູກຫຼານເພິ່ນນອນພີ່ນ້ອງເອີຍ. ດຽວຫາກະຫຶ່ນກິນ ບໍ່ ກອງຖ່ານນັ້ນກະ ປ້າ ຫາກະກອງແລ້ວວ່າງອັນນີ້ ຫາກະ ມື້ອື່ນຖອກເລີຍ. ພ້າວເດ້ ຈະມີເຫັນຫຸງ. ເອົາ ເອື້ອຍນາງກໍໄປຜິງໄຟບໍ່ ຄືບໍ່ເຫັນເກີບ? ບໍ່ໄດ້. ບໍ່ ຄິດເອົາເກີບຂຶ້ນເມືອນຳ. ໂອ້ຍ ໄດ້ເປັນເອົາຂ້າງໃນກັນ. ອັນນີ້ຊິປະມານພັນປາຍ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາພົບພໍ້ກັບນ້ອງອາຕີພີ່ນ້ອງ ຊ່ວງຍາມກາງຄືນແຫຼະພີ່ນ້ອງ ພໍດີຊິພາກັນເມືອເຮືອນເນາະ ມາແຕ່ອັນດິນອ້າຍພາວີພຸ້ນແຫຼະພີ່ນ້ອງ ພາກັນກິນເຂົ້າແລ້ວກະຊິເມືອ ພາກັນມາທາງປ່ານີ້ແຫຼະ ບັນຍາກາດກະມືດເລີຍພີ່ນ້ອງ ທາງພີ້ກະ ແຕ່ວ່າກະມີຄົນ ມີເຮືອນຄົນຢູ່ເນາະ ຜ່ານໆ ທາງໜ້ານີ້ກະມີຜູ້ນອນ ມັນກະເປັນແບບວ່າງມີວ່າງບໍ່ຫັ້ນແຫຼະ ທາງປ່າພີ່ນ້ອງ ທາງໃຫຍ່ກະມັນໄກໂພດ ກະເລີຍວ່າບໍ່ໄດ້ໄປ ມາສອງຄົນກະເລີຍວ່າມາທາງນີ້ເນາະ ຊິໄປແວ່ເຕົາຖ່ານເດ້ພີ່ນ້ອງ. ຊິໄປແວ່ເອົາອັນເຂົ້າປຸ້ນໃຫ້ເອື້ອຍນ້ອຍກັບແມ່ເຖົ້າເພິ່ນ ພໍໄດ້ເພິ່ນກິນຊ່ວງຍາມແລງ ຈັກວ່າເພິ່ນນອນແລ້ວບໍ່ຈັກ ຄືຊິຍັງຢູ່ດອກ ພາກັນເຮັດກິນແລ້ວກະພໍດີຄ່ຳເລີຍ ເກີດມາຫິວເຂົ້າພີ່ນ້ອງ ກະເລີຍວ່າພາກັນກິນມາແລ້ວກ່ອນຈັ່ງເມືອເຮືອນ ໃກ້ຊິຮອດແລ້ວເດ້ພີ່ນ້ອງ ເຄິ່ງທາງແລ້ວ. ຈົນຄ່ຳຈົນມືດພີ່ນ້ອງ ມື້ໃດກະເພື່ອເມືອຮອດເຮືອນກະຫິວເຂົ້າແຮງ ມື້ນີ້ກິນເຂົ້າອັນທ່ຽງກະໜ້ອຍດຽວໜຶ່ງ ກະເລີຍວ່າພາກັນກິນເຂົ້າກ່ອນຈັ່ງມາ ທາງນີ້ເພິ່ນກະຢູ່ແລ້ວນີ້ພີ່ນ້ອງ ເຮືອນຄົນຄືກັນເນາະ ທາງພີ້ກະ. ໃນທົ່ງນາຈະວ່າມີຄົນການຂຽດມື້ນີ້ເນາະ ມີບໍ່? ໂອ້ ການໜາວ ມັນອາກາດເຢັນເນາະ ຍັງບໍ່ມີດອກ ຄືຊິເຢັນໆ ໃນມື້ນີ້. ຊິໜາວໆ ແດ່ໜ້ອຍໜຶ່ງ. ບໍ່ມີ ຊິງຽບໆ ທາງເທິງພຸ້ນແຫຼະ ຄົນການດຸພີ່ນ້ອງ ແຖວນີ້ກະການຫຼາຍໆ ກະແຕກໄປເບິດແຫຼະ ທາງເທິງພຸ້ນຄົນບໍ່ຄ່ອຍໄປ ຈັກວ່ານອນເບິດແລ້ວບໍ່ຈັກເນາະ ຄືວ່າໄດ້ຍິນວ່າແມ່ເຖົ້າເພິ່ນມານອນພີ້ບໍ່ມື້ນີ້ ເຫັນເພິ່ນມານຳອ້າຍມັ້ງ ມື້ເຊົ້ານີ້ເພິ່ນຂັບລົດໄປເອົາເນາະ ຄືວ່າເພິ່ນເມືອນອນເຮືອນບໍ່? ທາງເຂົ້າພີ່ນ້ອງ ກະຊິມືດໆ ໜ້ອຍໜຶ່ງ ບໍ່ມີໄຟເດ້ເນາະ. ຂີ່ເຂົ້າມາກະໄຟນ້ອຍໆ ພີ່ນ້ອງ ໄຟອັນໂຊລາເຊວເພິ່ນນີ້ ຫຸ່ງເປັນຫຸ່ງເລີຍໃດ໋. ນອນແລ້ວເນາະ ປິ່ນມາທາງກອງຟືນເພິ່ນພຸ້ນແຫຼະເນາະ. ໂອ້ ໂຕ ເປັນຫວັດໜ້ອຍໜຶ່ງ. ປ້າ ມືດຕື້ໆ. ແມ່ນ ເບິ່ງເອົານີ້ໄວ້ໃນ ຍັງໄຄຢູ່. ເອີ ຄິດວ່າແມ່ເຖົ້າ ແມ່ເຖົ້ານອນແລ້ວບໍ່ແມ່ເຖົ້າ? ໄຟຍັງໄຄ. ມາພີ່ນ້ອງ ມາແລ້ວກະມາເປີດແພັດເອົາພີ່ນ້ອງ ບາດນີ້ ທາງມາກະ ປ້າ ພີ່ນ້ອງ ມືດໆ ໜ້ອຍໜຶ່ງເດ້ ຕາກນ້ຳໝອກຫຼາຍ ສຽງເວົ້າກະປ່ຽນເລີຍ. ປ້າ ພີ່ນ້ອງ ໄຟໂຊລາເຊວເພິ່ນຢູ່ຂ້າງນີ້ເນາະ ຄັກໃນຊ່ວງຍາມກາງຄືນກະ ເພາະວ່າປິ່ນໄປໃຫ້ມັນຫຸ່ງເບື້ອງນີ້ເດ້ ເພາະວ່າກອງຖ່ານໄວ້ທາງນີ້ເນາະ. ແມ່ນ ເວລາເພິ່ນເຜົາຖ່ານເລີຍ ເວລາລຸກມາຈອບຖ່ານຫັ້ນນະພີ່ນ້ອງ ມັນກະຊິເຮັດໃຫ້ບໍ່ຢ້ານ ຖ້າວ່າມັນມືດແລ້ວ ເວລາເຮົາຖົມຖ່ານກະຢ້ານເດ້ ແຕ່ເກົ່າກະເຮົາເຜົາກະເປັນຕາຢ້ານແຮງ ເພາະວ່າເພິ່ນປ່ຽນໃຫ້ໃໝ່ພີ່ນ້ອງ ມັນຊິຫຸ່ງໄປຫາກອງຟືນເພິ່ນ. ຍັງບໍ່ໄດ້ນອນຊ້ຳ ເອື້ອຍນ້ອຍເພິ່ນກະຢູ່ນີ້ແຫຼະ ເພິ່ນຜິງໄຟເນາະ ກັບແມ່ເຖົ້າ. ອັນນີ້ຟືນເພິ່ນເນາະ. ແມ່ນ ຟືນເພິ່ນກະເອົາມາມື້ນີ້ແຫຼະນີ້ ຫາກະເອົາມາລົດໜຶ່ງພີ່ນ້ອງ ລົດດຽວ ເພິ່ນໄປເກັບຫັ້ນນະ ກະຍັງຢູ່ ແຕ່ວ່າບໍ່ມີລົດແກ່ ເຮົາມາອັນນອນເຮືອນນະແມ່ເຖົ້າເອີຍ ຫາກະມາໄດ໋. ແມ່ນ ແມ່ເຖົ້າອັນມານອນພີ້ບໍ່? ເປັນຈັ່ງໃດ ບໍ່ໄດ້ໄປຕັດໄມ້ບໍ່ມື້ນີ້ນະ? ໄປລະ. ແມ່ເຖົ້າພີ່ນ້ອງ ມານອນເຕົາຖ່ານເນາະມື້ນີ້ເນາະ. ມານອນເຕົາຖ່ານ. ມານອນຕັດໄມ້ແລ້ວກໍມາກອງຖ່ານໄວ້ຊິຖົມມື້ອື່ນນີ້. ປ້າ ໄວແທ້. ແບບນີ້ມື້ ເຮົາສູ້ເຈົ້າບໍ່ໄດ້ແລ້ວແມ່ເຖົ້າເອີຍ. ຍັງບໍ່ໄດ້ກອງຊ້ຳນີ້ບໍ? ຄືໄວແທ້. ເປັນຈັ່ງໃດ? ກອງແລ້ວເດ້. ປ້າ ໄວອີ່ຫຼີເນາະ. ໄວເນາະ. ມັນບັກຈືດບັ້ນເຮີ ອັນເອົາມາວານນີ້ ໃສ່ຈັກບັ້ນ. ດີແຫຼະ ຈັ່ງບໍ່ເມື່ອຍ ເຮົາກໍເຈັບແຂນຢູ່ເນາະ. ເຮົາກໍພັນປອກໆຢູ່ຫັ້ນ ເຮົາເວົ້າ ດີແລ້ວຊິແລ້ວ. ເຮົາໂລດຫາເຈົ້າ ຄິດວ່າເຈົ້ານະຢູ່ພຸ້ນ ບໍ່ໄດ້ເຫັນເຈົ້າ. ໄປຕັດໄມ້ກໍແນມເບິ່ງຫາແມ່ເຖົ້າບໍ່ເຫັນ. ຈຳພໍແລ້ວຄືງຽບ ແຕ່ຂຶ້ນສ່ອງເບິ່ງຢູ່. ກໍໄດ້ຈັກລົດແມ່ເຖົ້າລວມໝົດນະ? ລວມໄດ້ນະ ໄດ້ໄມ້ສາມລົດ. ໄດ້ສາມລົດ. ໄດ້ສາມລົດໄດ້. ເຮົາລື່ນແມ່ເຖົ້າສອງໜຶ່ງພີ່ນ້ອງເອີຍ. ໄດ້ຫ້າເຮົານະ. ໄດ້ຫ້າບໍ່? ເອົາສາມຄົນ. ສາມຄົນນະ. ເຈົ້າຜູ້ດຽວ. ປ້າ ພີ່ນ້ອງເກັ່ງແທ້ນີ້ນະ ເຫັນແນວນີ້ ບັດມື້ເພິ່ນເຈັບ ແລ້ວເພິ່ນກໍເຈັບ ເຈັບເພິ່ນວ່າ. ເຈັບບໍ່ດີຈະຍໍກໍມີໄດ້. ໂອ້ ເອື້ອຍນ້ອຍກໍຍັງບໍ່ທັນນອນບໍ່? ເພິ່ນໄປຜິງໄຟບໍ່? ຜິງໄຟຢູ່ນີ້ ຢູ່ພາກັນຜິງໄຟ. ລູກເພິ່ນຄືຊິນອນແລ້ວເນາະ. ລູກເພິ່ນໄດ້ນອນແລ້ວເດ້. ຫຼັບແລ້ວພີ່ນ້ອງເອີຍ. ພໍດີມາແລ້ວກໍເອົາອັນນີ້ ເອົາ ບໍ່ຖືກຖົງອັນນີ້ເນາະ. ເອົາເຂົ້າປຸ້ນມາປັ່ນກັນກິນ ພາກັນເຮັດເຂົ້າປຸ້ນກິນໄດ໋. ເຮັດເຂົ້າປຸ້ນຢູ່ຫັ້ນນະ. ອັນກິນນຳກັນເດີ ເອື້ອຍນ້ອຍກັບເອື້ອຍນ້ອຍນະ ເພາະວ່າອັນບໍ່ມີຖົງໃສ່ພີ່ນ້ອງ ຫຼາຍຈັບຢູ່ນີ້. ອັນນີ້ຊິເປັນນ້ຳມັນ. ໄປກິນເຂົ້າແລ້ວກະ ແມ່ເອື້ອຍກິນມື້ອື່ນຊະ. ເດ້ ນ້ຳເຂົ້າປຸ້ນພີ່ນ້ອງ ມີລູກຊີ້ນ ແລ້ວກະອັນ ລູກຊີ້ນກັບອັນນີ້ຫຍັງວະ ກ້ອນເລືອດເນາະ. ເອົາ ແມ່ເຖົ້າເຮັດແລ້ວບັດນີ້ ມື້ອື່ນເຮົາຊິຖົມ ຖົມພໍໄດ້ຊິມື້ພຸ້ນ. ຖົມແລ້ວ ແລ້ວຈັ່ງໄປນອນພຸ້ນບໍ່? ຖົມແລ້ວລະ. ເຫັນແຕ່ລູກຫຼານເພິ່ນນອນພີ່ນ້ອງເອີຍ. ດຽວຫາກະຫຶ່ນກີດີ ບໍ່? ກອງຖ່ານນັ້ນກະ ປ້າ ຫາກະກອງແລ້ວວ່າງອັນນີ້. ມື້ອື່ນຖົມເລີຍເພິ່ນວ່າ. ພ້າວເດ້. ເຈົ້າມີເຫັນຫຸງ ໃນມື້ດຽວເດ້ ເພິ່ນກອງຟືນແລ້ວນະ. ໄວແຮງອີ່ຫຼີ. ມື້ດຽວ ພາໄປຫາໃໝ່. ກໍດີແຫຼະເນາະ ພີ່ນ້ອງເອີຍ ເພາະວ່າເພິ່ນກໍຟ້າວຂາຍເບິດ ແລ້ວກໍຄືເບິດເງິນເນາະແມ່ເຖົ້າເນາະ. ໂຢ ຂາຍແລ້ວກໍເບິດແລ້ວເດ້. ຍັງເງິນ 50 ພັນ. ຍັງເງິນ 50 ພັນກີບ ບໍ່ຮອດ 100 ບາດຊ້ຳ. 50 ພັນກີບໜຶ່ງ ເອົາມາມື້ນີ້ກະ ຮະ ປະໂທໄປແກ່ ມື້ນີ້ກູໄມ່ເຮີ ກູຕິດໜີ້ສູເດີ. ນີ້ເຮີເພິ່ນຈະຄົນໂລດ ຄ່າລົດ. ປົກກະຕິກໍຕ້ອງໃຫ້ແຫຼະເນາະ ຄ່າຂັບລົດພີ່ນ້ອງເອີຍ ຄ່າຂັບ ຄ່ານ້ຳມັນ. ດີເຮີກໍຢ້ານດອກ ອີສາວເອົາ. ອີສາວເພິ່ນວ່າ ເພິ່ນໄດ້ເງິນບໍ່ເລີຍ. ຢາກມີເງິນໃຊ້ ໄມ່ມີແລ້ວ ເອົາມາໃຫ້ແມ່ຊູ ຊູມີ ແລ້ວກໍເຮີດອກ. ໂດຍ ມີແຕ່ວ່າໄດ້ເງິນຈັ່ງໃຫ້ເນາະ ຄ່າຂັບພີ່ນ້ອງເອີຍ ພໍໄດ້ກິນນ້ຳເພິ່ນກໍໄດ້ ພໍໄດ້ກິນນ້ຳ. ແມ່ເຖົ້າເພິ່ນໃຫ້ທຸກເທື່ອພີ່ນ້ອງເອີຍ ເພາະວ່າຄ່າຂັບລົດໄຖເນາະ. ໃຫ້ທຸກເທື່ອ ເພາະວ່າເຮົາກໍຈ້າງ ຄືປ້າບົນນີ້ກໍຕ້ອງໃຫ້ເດ້ເນາະ ຄ່າລົດໄຖເພິ່ນ. ໂອ້ ໃຫ້. ປານນີ້ກໍເອົາມາສອງລົດ ຄ່ານ້ຳມັນ ຄ່າລຸຍຮຽນລົດ ຄ່ານ້ຳມູກນ້ຳມັນເດ້. ເພາະວ່າເຮົາກໍຂີ່ໄປບໍ່ໄດ້ໃສ່ນ້ຳລ້າໆໄດ໋ພີ່ນ້ອງ. ແມ່ນ ໄປກໍເບິດເປັນເທົ່າໃດລິດເນາະ. ແມ່ນແຫຼະ. ກໍຕ້ອງໃຫ້ພີ່ນ້ອງ ເຮົາກໍ ຄືເຮົາກໍໃຫ້ເພິ່ນທຸກເທື່ອພີ່ນ້ອງ ບໍ່ໄດ້ຕິດເນາະ. ຖ້າຄືບໍ່ມີແຕ່ເກົ່າ ເຮົາແກ່ກໍຕິດລາວໄວ້. ແມ່ນ. ບໍ່ມີກໍຕິດໄວ້ກ່ອນ. ເມັດລະບໍ່ ເອົາມາເມັດລະບໍ່? ຂອງເຮົານັ້ນຍັງເດ້ ມື້ໄປຕັດຕອນແລງນີ້ຫາ ມື້ເຊົ້າເລີຍກັບວານນີ້ນະບໍ່ໄດ້ໄປ. ມື້ນີ້ໄດ້ນ້ອຍໜຶ່ງຫາ ມື້ນີ້ໄດ້ນ້ອຍດຽວໜຶ່ງມື້ນີ້. ມື້ນີ້ໄປດຶງຕອນແລງຊິຄ່ຳ ລະ ໄວ້ທາງຂ້າງເບື້ອງສວນຢາງພຸ້ນນ້ອຍດຽວນະ. ໄດ້ໄມ້ສອງລຳ. ດຽວເຮົາກໍເມື່ອຍເດ້ ຂາກໍມີເຮົາເລີຍກໍບໍ່ໄດ້ພົ້ນ. ຂີ້ກະດູກກະດູດເດ້ ເມື່ອຍນະ. ເມື່ອຍເດ້ເນາະພີ່ນ້ອງເອີຍ. ເມື່ອຍນະ. ມາເລີຍ ເບິ່ງແຄ່ນ້ຳນ້ອຍ ເນາະ. ຢູ່ດີມີແຮງເດີ ດີເອີຍ ຢູ່ດີມີແຮງເດີເພິ່ນ. ໂດຍ ມຸກເຂົ້າໃຈຫຼາຍໆ. ໄຂ່ຄັກແລ້ວພີ່ນ້ອງເອີຍເນາະ. ວ່າທາງນີ້ກໍຫຸງຄັກແລ້ວ ໄຂ່ລາວນີ້ຫຸງຄັກແລ້ວບໍ່? ຫຸງແລ້ວອັນ ອັນນີ້ແຕ່ດົນແລ້ວບໍ່ແມ່ເຖົ້າໂຕນີ້ນະ? ແຕ່ດົນແລ້ວ ເບິ່ງຈານນີ້ກະມີຜູ້ເພິ່ນເຊັດ. ບໍ່ໄດ້ເຊັດເນາະ ຄັນເຊັດນີ້ຊິໄດ້ດົນກວ່ານີ້ແມ່ເຖົ້າເອີຍ. ໃຫຍ່ແມງມຸມນັ້ນນີ້ ພີ່ ຕົວເທິງນີ້ມັນຕ້ອງເຊັດຈານ. ຕົວເທິງນີ້ແຮງກະເດັກ ຂ້ອຍຈະພຸ້ນກະໂອບໆຢູ່. ຢູ່ໄກບໍ່ຈາກ ເປັນອັນໄຟໂຊລາເຊວເພິ່ນຢູ່ເທິງພຸ້ນ. ມັນຢູ່ໄກ ແມ່ເຖົ້າ ຢູ່ທາງເທິງພຸ້ນບໍ່? ໃຊ້ເບິ່ງຊິສ່ອງເບິ່ງເທິງເດີ. ອັນນີ້ໃກ້ໆ ເຊັດໄດ້ຢູ່ແມ່ເຖົ້າເອີຍ. ອັນນີ້ເນາະ ອັນນີ້ກໍມີໄດ້ເຊັດ. ຄັນເຊັດນີ້ມັນຊິ ໃຫຍ່ແມງມຸມ ມັນຊິເກັບໄຟກວ່ານີ້ ຄັນເຈົ້າເຊັດນະ ໄຟຊິກຸ້ມດົນກວ່ານີ້. ເອົາໄວ້ນາງກໍໄປຜິງໄຟບໍ່? ຄືບໍ່ເຫັນເກີບ. ບໍ່ໄດ້ ບໍ່ ຄິດວ່າເອົາເກີບຂຶ້ນເມືອນຳ. ໂອ້ຍ ໄດ້ເຫັນເອົາຂຶ້ນເມືອນຳ. ຄິດວ່າລາວໄປຜິງໄຟ ບໍ່ເຫັນເກີບ. ພີ່ນ້ອງ ຄັນໄດເພິ່ນກໍໄດ້ ໄປເອົາຂຶ້ນເມືອນຳ. ໄປເຖົ້າ ໃຄແຕ່ວ່າມັນແໜ້ນຢູ່ ທາງຂຶ້ນລາວກະ ໃຄແຕ່ມັນຫຸງເນາະ ທາງພີ້ກະ. ມີແຕ່ກາງເວັນພຸ້ນແຫຼະ ໄດ້ກາຍມາພຸ້ນແຫຼະ ຊິເຊັດໃຫ້ດອກ ກາງເວັນພຸ້ນແຫຼະ. ລືມເພິ່ນບໍ່ຊົງເຊັດກັນ. ໄດ້ຫຍັງກິນລະມື້ນີ້? ຫອຍ. ຫອຍບໍ່? ເອີ ເອົາຫອຍ. ງົມຫອຍນັ້ນແຫຼະ. ພໍໄດ້ກິນຢູ່ເດ້ພີ່ນ້ອງເນາະ. ເອີ ກິນໄປນຳ. ເພິ່ນເອົາມາແຕ່ບ້ານ ຫອຍ ມາແຕ່ບ້ານນະ. ຫອຍທຳມະຊາດ. ຫອຍທຳມະຊາດ ອັນນີ້ຍັງຢູ່ແລ້ວ. ເອີ ມື້ນີ້ກໍໄປໂດດາດ ອັນນ້ອຍໆນີ້ເຮົາກໍມາແຫຼະ ເມີຍ ພາກັນເຮົາ ເລີຍກໍມີເຮົາ. ເອີ ໄປແຕ່ຄາບເຊົ້າຫັ້ນບໍ່? ໄປແຕ່ຄາບເຊົ້າ ວານນີ້ກໍໄປແຕ່ຄາບເຊົ້າ ມາແລ້ວກໍກອງ ມື້ນີ້ກໍໄປແຕ່ຄາບເຊົ້າ. ແມວຫຼອກຂ້າງນອກ ພີ່ນ້ອງຂອງເພິ່ນກໍໄດ້ ຄິດວ່າແມ່ເຖົ້າຫຼັບແລ້ວໄດ໋ ວ່າປານນີ້ວ່າ ຍັງ ຂຶ້ນມາລະ. ກິນເຂົ້າແລ້ວກໍໄປພຸ້ນ. ກິນເຂົ້າແລ້ວກໍໄປພຸ້ນອີກ. ໄປກິນໄຟພຸ້ນແຫຼະ ນອນພັກຍາມນານແຈ້ງ. ແລ້ວນານແຈ້ງແມ່ເຖົ້າວ່າ ນານແຈ້ງ. ນານແຈ້ງນະນອນ ຜູ້ເຖົ້າແມ່ນ ແຈ້ງ ຄືຊຸມເຮົາແຈ້ງໄວໂພດບໍ່ຈັກ. ຢູ່ພຸ້ນກໍຄື ນອນກຳລັງອຸ່ນ. ແຈ້ງມີແຈ້ງ ໄດ້ຍິນສຽງໂປ່ງແລ້ວກໍ ລູກວ່າໃຜພວກສູເບິ່ງແລ້ວບາດ ຍາມເວັນ ເດ້ໃກ້ ໆ ຍາມເວັນບັດມາແລ້ວຈັ່ງເຊັດ. ຊິເປັນແຜງຂາວໆ. ວ່າມັນຢູ່ທາງນອກເດີ ອັນນີ້ນະ. ແມ່ນ ຢູ່ໃກ້ ໆ ມັນໄປໄຫນດອກ ມັນຢູ່ນອກ. ເອີ ທາງເວັນພຸ້ນແຫຼະ. ແມ່ນ ເປັນໄຟອັນແສງອາທິດເພິ່ນພີ່ນ້ອງ ໄຟໂຊລາເຊວ. ມັນຂີ້ຝຸ່ນເກີ້ມແລ້ວ ມັນຊິສາກບໍ່ເຕັມທີ່. ເຂົາຄອຍມັນຈະພຸ້ນປຸດ ມີເຊັດກະຫຶ່ງ ບໍ່ໂທກມາມັນລຶກ. ປ້າຕິໂຕ ເອີ ນ້ອຍເພິ່ນກໍໄດ້ແທ່ງງາມໃໝ່ເລີຍເດີບາດ. ໄດ້ແທ່ງງາມໃໝ່ເລີຍເດີ. ຄັກແລ້ວບາດນີ້ ເພິ່ນລ້າງໃຫ້ຄັກແລ້ວບໍ່? ປ້າ ໃຫຍ່ເດ້ ເອີ ຮູ້ສຶກວ່າໃຫຍ່ກວ່າຂອງເຮົາເດ້. ໃສ ເທົ່າກັນບໍ່? ບໍ່ ອັນຄືນີ້ຄືວ່າກວ້າງ ໆ ໃຫຍ່ກວ່າ ເນາະ. ເອີ ໃຫຍ່ກວ່າໜ້ອຍໜຶ່ງ. ເຮັດໃໝ່ບໍ່? ມັນເປັນແບບໃໝ່ ບໍ່ຄືກັນ. ຂອງເຮົານ້ອຍໆນະແມ່ເຖົ້າເອີຍ. ໂດຍ ປະມານເຄິ່ງນີ້. ເອີ ງາມນະສັນ. ຢູ່ໃສມັນຊິມີເລກຂຽນຢູ່ ເບິ່ງດູ. ຂອງເຮົາກໍຄືແມ່ໃຫຍ່ພຸ້ນເດີ ໄດ້ເຮັດໃໝ່ເນາະ. ເນາະ. ອັນນີ້ໃຫຍ່ກວ່າ. ແມ່ໃຫຍ່ຊ່ຳ ອັນນີ້ຊິປະມານພັນປາຍ. ເອີ ໃຫຍ່ ໆ ມັນມີແຕ່ 1000 ລິດນະ ແຕ່ອັນນີ້ໜ້າຈະກວ່າ. ເດ້ພີ່ນ້ອງ ອັນນີ້ກໍຊິເປັນບ່ອນເຮົາເປັ່ງນ້ຳ. ແມ່ນ. ມີແຕ່ຫາແນວຮອງຂຶ້ນເອົາ. ເອີ ຫາແນວຮອງ ເພິ່ນໄດ້ແທ່ງນ້ຳໃໝ່ພີ່ນ້ອງ. ແທ່ງນ້ຳໃໝ່ໄປຕັ້ງ. ຄັກໄປ. ເອີ ຍັງຫາບ່ອນຕັ້ງກ່ອນ ໄປຖາມມື້ອື່ນ. ເຮົາຊິເວົ້າຕັ້ງອັນພະຂອງເຮົາພຸ້ນ ເຮົາເອົາເທິງຫູ. ພໍດີເນາະ. ກໍຊິເວົ້າຕັ້ງຫັ້ນນະ ມາດູດມາ ສົ່ງນ້ຳນະ ມັນຍາກມາເຮົາພີ້ເດ້. ແມ່ນ ຟັງເບິ່ງແລ້ວນະ ມື້ອື່ນເນາະ ວ່າເພິ່ນຊິຕັ້ງຢູ່ໃສ. ຄັນຊິຕັ້ງ ຈະຕັ້ງຢູ່ຊື່ດອກ ເຮົາເວົ້າ ເຮົາຊິໄປຕັ້ງຊື່ດອກ. ແມ່ນ. ຫາແນວຮອງເອົາ ມັນຈັ່ງຍ້າຍງ່າຍ. ຕັ້ງກັບພີ້ມັນກໍຍາກ ອັນລົດເຮົາດຽວນີ້ຫະ ມັນຫ້ອມທາງນີ້ຫັ້ນນະ. ຊິມີເລກຂຽນຢູ່ນະ ຈັກຢູ່ຂ້າງໃດ. ບໍ່ມີບໍ່? ອັນນີ້ເພິ່ນບໍ່ໄດ້ໃຫ້ບໍ່ເນາະ? ກໍຕ້ອງໃຫ້ແຫຼະ ເພິ່ນໜ້າຈະເກັບໄວ້. ເອີ ບໍ່ມີມັນກໍ ຂອງເຮົານະບໍ່ມີເດ້ ໄດ້ໄປເບິ່ງໃໝ່. ມັນບໍ່ແຖມ. ຫູຂ້ອຍຫັ້ນ ຂ້ອຍເວົ້າ. ໃຫຍ່ເນາະ ງາມເລີຍ. ໃຫຍ່ແຫຼະ ໃຫຍ່ກວ່າໃນເຮືອນອີກ. ເປະໂລດ ໂດຍສົ່ງນ້ຳນະ. ຫຼືວ່າຊິສ່ຳກັນບໍ່ ແຕ່ວ່າໂຕນີ້ກວ້າງກວ່າ. ໝາຍຄວາມວ່າອັນທາງເທິງມັນນີ້ນະ ຊິກວ້າງປະມານນີ້ຫັ້ນນະ ແຕ່ວ່າຄວາມໃຫຍ່ນີ້ອາດຈະທໍ່ກັນ. ແມ່ນ ແຕ່ວ່າມັນບໍ່ສູງນະ. ແມ່ນ ໂຕນັ້ນຊິສູງ. ພໍດີ ພໍດີ ພໍດີແຫຼະ ເຮົາຕັ້ງໄວ້ກະ ເອົາດິນບລັອກມາຕັ້ງນະແມ່ເຖົ້າເນາະ. ອັນນີ້ແຫຼະ. ເອີ ເອົາດິນບລັອກນີ້ມາຕັ້ງຊິ. ຫ້ອງເກົ່າເອົາວິດ ຄູ່ເນາະ. ພໍດີມັນວິດ. ຄັກແລ້ວ ຊ່ຳຊິໃຊ້ ເພິ່ນຊິເບິດນີ້ກໍພໍໄດ້ລ້າງຫັ້ນລ້າງນີ້. ດີແລ້ວ ໄດ້ໃຊ້ມັນສະບາຍພີ່ນ້ອງເນາະ ກະເວລາເຮົາໝ້າເຂົ້າອີ່ຫຍັງຫັ້ນນະ. ແມ່ນ ນ້ຳໄວ້ໝ້າເຂົ້າ ເຮັດຢູ່ເຮັດກິນ ປອດໄພໃນໂຕເຮົາຫັ້ນແຫຼະເນາະ ຄວາມສະອາດ ເພື່ອສຸຂະອະນາໄມ. ເພາະວ່ານ້ຳໜອງພີ່ນ້ອງ ກະຢູ່ນຳກັນແຕ່ເກົ່າ ກະມັນກະເວັ້ນບໍ່ໄດ້ເນາະ ວ່າຊິບໍ່ລົງອາບຫັ້ນນະ. ແມ່ນ. ໃຜກໍໄດ້ລົງອາບຄືເກົ່າ. ແມ່ນ. ວ່າຊິເອົານ້ຳນັ້ນມາໝ້າເຂົ້າ ມັນກໍແບບຄືວ່າໂພດ ມີແຕ່ວ່າເຮົາຊື້ເອົາມາໝ້າເຂົ້າ ເຮັດຢູ່ເຮັດກິນກໍຍັງໄດ້ເດ້. ແມ່ນ. ມັນກໍສະອາດ ເພາະວ່າເຮົາຕົ້ມນະເດ້ ເຮົາຂ້າເຊື້ອ. ມັນຢູ່ຫຼາຍຄົນຮ່ວມກັນ ເຮົາຕ້ອງໃຊ້ຕ່າງຫາກ. ແມ່ເຖົ້າກໍກຸ້ມດົນບໍ່ແມ່ເຖົ້າແທ່ງ? ຢູ່ກຸ້ມດົນ ແທ່ງນີ້ກັນໃຊ້ຜູ້ດຽວ. ຂອງແມ່ເຖົ້າບໍ່ແມ່ນ ຍັງຮອດ 2000 ລິດພຸ້ນບໍ່? ຖ້າຊື້ເຂົ້າກັນກໍໃຊ້ນຳກັນເນາະ. ເຂົ້າກັນໃຊ້ນຳກັນ ເຮົາໃຫ້ຊື້ແຕ່ຄຳໄປເຮືອນໃໝ່ນີ້. ພໍໄດ້ ກ່ອນນີ້ເພິ່ນຊື້ກັບອີກອກ ຄືອັນນີ້ຄືເພິ່ນຊື້ກັບເສຍຊາ. ມື້ໃດມານອນນີ້ກໍຄື ກໍໃຊ້ຢູ່ ພໍໄດ້ໃຊ້ເນາະ. ໃຊ້ນຳກັນ ຊື້ກັບອີກ ພໍໄດ້ໝ້າເຂົ້າເນາະ. ພໍໄດ້ໝ້າເຂົ້າ. ຫາແມ່ເຖົ້າບໍ່ເຫັນພີ່ນ້ອງເອີຍ ຄິດວ່າແມ່ເຖົ້າໄປໃສເດ້ວະ. ໄປຜິງໄຟຢູ່. ແມ່ເຖົ້າເພິ່ນອັນມາພີ້ພີ່ນ້ອງເອີຍ ຢູ່ເຮືອນບໍ່ເຫັນ ບໍ່ເຫັນໃຜເບິດມື້ ກໍຄືວ່າແນມເບິ່ງກໍອັດປະຕູຢູ່ ແມ່ເຖົ້າໄປໃສເດ້ວະ. ເຫັນບໍ່ ເຂົາອີແລມຢູ່ບໍ່? ບໍ່ ອັນເຫັນເພິ່ນຢູ່ຢູ່ ແຕ່ວ່າໝາຍຄວາມວ່າຄືຊິຢູ່ໃນຫັ້ນນະ ໝາຍຄວາມວ່າບໍ່ໄດ້ຢູ່ນອກແຫຼະ ອັດປະຕູ. ມື້ນີ້ແມ່ນເພິ່ນ ເພິ່ນໂທວ່າພັກງານຢູ່ຫວາ? ເພິ່ນພັກວຽກເນາະ. ເພິ່ນພັກວຽກຢູ່ຫວາ? ວຽກ. ເພິ່ນພັກວຽກ. ແຕ່ແອນນານີ້ນອນແຕ່ເວັນເນາະ. ງຽບເລີຍພີ່ນ້ອງເອີຍ ໄປເຖົ້າຜິງໄຟເສີຍ. ລາວພາລູກໄປຖົມຖ່ານເຊົ້າ. ຖ່ານກໍກອງຮຽບຮ້ອຍແລ້ວ. ຖ່ານກອງແລ້ວ. ຈັ່ງຊີ້ເລີຍພີ່ນ້ອງ ແມ່ເຖົ້ານີ້ ໄວເນາະ. ເພາະວ່າເພິ່ນໃຫ້ອ້າຍເຈີດຕັດໄມ້ນ້ອຍໃຫ້ເນາະ ມັນເລີຍໄວ. ຖ້າຕັດເອງແຫຼະຊ້າແລ້ວພີ່ນ້ອງ ດຶງເລື່ອຍ. ໂອ້ ຊ້າ ພັດມັນອັນ ໄມ້ພັດແຂງນັ້ນ. ແມ່ນ ຍາກນະ ຊິຍາກໃນຕອນກອງນີ້ແຫຼະ. ແຕ່ວ່າເວລາເຮົາອັນຍໍຂຶ້ນນະກໍງ່າຍຢູ່ດອກ ແຕ່ວ່າມັນຕ້ອງໄດ້ຊ້ອນໄມ້ນ້ອຍເນາະ. ແມ່ນ ຊ້ອນໄມ້ນ້ອຍອະ. ແມ່ນແຫຼະ. ນັ້ນກໍອີນາຍຊູໄປຕັດໄມ້ດິບເລີຍຕິ. ຊວນໄປຕັດນັ້ນລະວ່າ ໂອ້ຍ ຫຍາບໂພດເນາະ. ຄືໄປຕັດໄມ້ດິບບໍ່ຊ້ອນລົງບາດນີ້. ໄມ້ກໍແມ່ເຖົ້າກໍຖ້າບໍ່ໄປຕັດກໍຄືຊື້ພີ່ນ້ອງ ຊື້ພັດມັນພັດບໍ່ຄືເຮົາຕັດເອງເດ້ເນາະ. ແມ່ນ. ມັນກໍໄດ້ບໍ່ຫຼາຍປານໃດ ເພາະວ່າເພິ່ນກໍຕັດຂາຍພີ່ນ້ອງເອີຍ ລົດລະແສນບໍ ແສນປາຍ. ແມ່ນ ແສນປາຍ. ປະມານນັ້ນເນາະ. ເພິ່ນກໍເອື້ອຍນ້ອຍນີ້ກໍຈັກວ່າພໍເຕົາຫຼືບໍ່ຈັກນີ້. ແຕ່ວ່າເພິ່ນຊິກອງໄດ້ມື້ອື່ນ. ກອງໂລດແຫຼະ ກອງພໍໄດ້ເນາະ. ພໍແລ້ວ ມັນມີອັນນັ້ນກໍໄມ້ໃຫຍ່ນັ້ນຄືມີເມັດ ເວັນຂຶ້ນມາຊະ. ໄມ້ໃຫຍ່ນະມັນບໍ່ເບິດດອກ ເພາະວ່າຖ້າເອົາຂຶ້ນເບິດແລ້ວມັນບໍ່ໄໝ້ເດ້. ເຮົາຊິເວົ້າຢ້ານມັນມີເມັດ. ມັນຕ້ອງເປັນກອງໜ້າພຸ້ນແຫຼະ. ເປັນກອງໜ້າພຸ້ນແຫຼະ. ເຮົາກໍເມື່ອຍ ບໍ່ໄດ້ໄປຕັດແຫຼະ ໄປຕັດພັດມັນ ເພິ່ນມາເຂົາວ່າ 5 ໂມງແລ້ວ ເພິ່ນບໍ່ໃຫ້ເຂົ້າໂລດຫັ້ນນະ. ແບບວ່າຕັດໄວ້ພັດບໍ່ມີແນວຊິເອົາເນາະ ກໍເລີຍວ່າອັນນັ້ນ. ເຮົາຊິວ່າຊິໄປຢູ່ລະ. ກໍຕັດໂລດແຫຼະ ຊິເປັນຫຍັງ. ໄປກໍ ເພິ່ນກໍໃຫ້ຕັດ. ກໍຊິວ່າໄປຫັ້ນ ກອງນີ້ລະຖົມນີ້ລະ. ເຈົ້າໄປພຸ້ນ ເຈົ້າຕັດ. ໄປຕັດໄວ້ດີກວ່າບໍ່ໄດ້ເນາະ. ຕັດໄວ້. ເພິ່ນກໍອີ່ຕົນສົງສານຜູ້ເຖົ້າຫັ້ນແຫຼະພີ່ນ້ອງ. ແມ່ນ ເພິ່ນບໍ່ໄດ້ວ່າອີ່ຫຍັງແມ່ເຖົ້ານະ ໄມ້ໃຫຍ່ນັ້ນກໍເອົາຈົນຊິບໍ່ໄດ້ນະ ນ້ອຍຊິມີໄມ້ໃຫຍ່ນະ ຕົ້ນນ້ອຍໆ ພີ່ນ້ອງເພິ່ນຕັດເອົານະ. ດຽວອັນເອົາດູໄດ້ລະ ເອົາແຕ່ພັນບໍ່ໄດ້ ມື້ນັ້ນຕັດຂາດລະ ບໍ່ໄດ້ ເພິ່ນຈະໄດ້ບໍ່ໃຫຍ່ນັ້ນ. ຍໍກໍບໍ່ໄດ້ຕິ? ຍໍບໍ່ໄດ້ແຫຼະ ຍໍວ່ານະ. ເຍີກໍດຽວລອກຂອງເຂົາກະ ນ້ຳນີ້ຊຸກໄປ ຊຸກໄປຊຸກມາຢູ່ຕິ? ຊຸກໄປແລ້ວຈະໄດ້ຮອດກອງພຸ້ນ. ເອົາແຕ່ຜູ້ເດ້. ແມ່ເຖົ້ານະບໍ່ໄດ້ຍອມແພ້ໄດ໋ພີ່ນ້ອງ ແບບອັນໃດທີ່ວ່າອັນບໍ່ໄດ້ເພິ່ນກໍຕ້ອງເຮັດໃຫ້ໄດ້ນະ. ຖູໄປ. ແມ່ນ ໄດ້ຢູ່ ຖູດິນໄປ. ບາງທີເພິ່ນກໍວ່າ ໂອ້ຍ ເຈັບແຂນຢູ່ກໍໄປຕັດໄມ້ວ່າເນາະ ຖ້າບໍ່ໄປກໍຈັກຊິເອົາມາໄດ້ໃສແລ້ວພີ່ນ້ອງ. ເຮັດ ຍັງເຮັດໄດ້ເນາະ ເວົ້າແລ້ວກະ ເຮົາກໍພໍໄປມາໄດ້. ໄປມາໄດ້ ໄປບໍ່ໄດ້ແລ້ວ ແລ້ວ ແລ້ວ ຢູ່ແລ້ວເນາະ. ຢູ່ແລ້ວ. ຕອນໜຶ່ງຄິດນຳຢູ່ພີ່ນ້ອງວ່າ ໂອ້ຍ ແມ່ເຖົ້າກໍທ່ຽວເຈັບທ່ຽວເປັນຢູ່ວ່າ ມັນພັດເປັນແນວບໍ່ແມ່ນໄປກວດໄປຊັກພີ່ນ້ອງເນາະ ເປັນໄປຕາມພະຍາດ. ໄປຕາມພະຍາດ ເຈັບແຂນ ມັນຄັດ ມັນ ແມ່ນ ເຈັບມັນ ມັນກໍຂຶ້ນຢູ່ກັບເຮົາເຮັດວຽກເນາະ. ໄປຫາໝໍກໍເພິ່ນໃຫ້ພັກຜ່ອນແຫຼະຜູ້ເຖົ້າ. ແມ່ນ. ເພິ່ນພັດພໍເຮັດໄດ້ແລ້ວກໍເຮັດຫັ້ນນະ. ເຕົານີ້ຈັກລົດກໍແມ່ເຖົ້າກອງນະ? ເຕົານີ້ນະ ອາດຈະມີເມັດດອກເງົາມັນນະ. ມັນຫຼາຍ ຫົກລົດເລີຍ. ເຕັມຫົກເລີຍ. ຊື້ກະສອບມາເດ້ ຫ້າກະສີ່ ພີ່ນ້ອງ ແມ່ເຖົ້າກໍບໍ່ທຳມະດາເດ້ ຫົກລົດ. ຫົກລົດໄດ໋. ແຕ່ຟັງເບິ່ງວ່າຊິໄດ້ຈັກເປົາເນາະ ເວລາເພິ່ນຂວັດເບິດນະ. ໄດ້ຈັກເປົາ? ປົກກະຕິນີ້ໄດ້ແຕ່ 20 ປາຍເນາະ. 20 ປາຍ 20 ແມ່ນ ບາງເທື່ອກໍມີຮອດ ບາງທີກໍບໍ່ຮອດພີ່ນ້ອງ. ຂີ່ລົດມັນມີໄມ້ອັນນັ້ນ ເອົາໄປຕັດອັນເບິ່ງນັ້ນອີກເດ້ຜູ້ເດີ. ໂອເຄ ໄປພີ່ນ້ອງເອີຍ ບາດນີ້ກະຢາກໃຫ້ແມ່ເຖົ້າໄປພັກຜ່ອນຜິງໄຟພີ່ນ້ອງ ຄືຊິຍັງບໍ່ໄດ້ນອນດອກເຈົ້ານີ້. ບໍ່ແລ້ວ ຜິງໄຟຢູ່ ພຸ້ນແຫຼະ ຜິງໄຟກ່ອນ ຈັກໜ້ອຍຈັ່ງນອນເນາະ. ຈັກໜ້ອຍຈັ່ງນອນ ຢ່ານອນ ຢ່ານອນ ນອນ. ຜູ້ເຖົ້າ. ເຮົາກໍຊິໄປອາບນ້ຳນະແມ່ເຖົ້າເອີຍ ບໍ່ໄດ້ອາບນ້ຳເດ້ນີ້ ຍັງນຸ່ງຊຸດເກົ່າຢູ່. ເຮົາຊິໄປອາບແດ່ ບໍ່ ກໍຄືຊຸດເກົ່າຄືກັນ. ບໍ່ໄດ້ອາບບໍ່? ຢ່າແລ້ວເນາະ ຕອນຍາມແດດໆກ່ອນ. ໜາວປານນີ້ໄດ້. ໄປ ບາດນີ້ເຮົາໄປກ່ອນ ເຮົາໄປອາບນ້ຳກ່ອນ. ໄປເລີຍ ແມ່ເຖົ້າກໍໄປຜິງໄຟ. ເພິ່ນມີໜາວ ເຮົາຊິໜາວ. ອາບໄດ້ຢູ່ເຮົານະ ເຮົາອາບໄດ້ຢູ່ໄດ໋. ໄດ້ຢູ່. ເດັກນ້ອຍເນາະ. ໄປ ບາດນີ້ ພີ່ນ້ອງ ນີ້ຖືກັບເຄື່ອງ ຖືຫຍັງມາເຕັມຢູ່ ຄົບຊຸດນະ. ອັນນີ້ກໍຖືໄປ ທັງນ້ຳທັງອີ່ຫຍັງແຫຼະພີ່ນ້ອງ. ໄປ ບາດນີ້ພາກັນກັບບ້ານກ່ອນ ຊິເມືອແລ້ວ. ແມ່ເຖົ້າເພິ່ນກໍຍັງບໍ່ທັນນອນພີ່ນ້ອງ. ເອື້ອຍນ້ອຍເພິ່ນນະ ເພິ່ນເອົາລູກເພິ່ນນອນເນາະ ເພິ່ນກໍນອນແລ້ວກໍຜິງໄຟກັບແມ່ເຖົ້າພຸ້ນແຫຼະພີ່ນ້ອງ. ເພິ່ນບໍ່ຄ່ອຍນອນດອກຜູ້ເຖົ້າເນາະ ຊິຜິງໄຟຈັ່ງຂຶ້ນນອນ. ແວ່ເອົາເຂົ້າປຸ້ນມາໃຫ້ເພິ່ນກິນພີ່ນ້ອງເອີຍ ເພາະວ່າພາກັນເຮັດກິນ ຫິວເຂົ້າ ເມື່ອຍແລ້ວກໍຄິດຢາກແລ້ວພີ່ນ້ອງເອີຍ ບັດນີ້ເນາະ. ໂດຍ ຈັ່ງໃດຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີເນາະ. ຖ້າພົບພໍ້ຄລິບໜ້າພີ່ນ້ອງ. ໂດຍ ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີເດີ.